ກະກາບສຸກສະບາຍດີທຸກໆທ່ານເນາະ. ມື້ນີ້ມາເບິ່ງວິວສວນກ້ວຍເດີພີ່ນ້ອງເດີ. ໂອ້ ນັ້ນກໍຄືໂກດັງລ້າງກ້ວຍເນາະພີ່ນ້ອງ. ມ່ວນອີ່ຫຼີ. ນີ້ກໍຄືໜ້າງານຂອງເຮົາເນາະ ຕັດໃບກ້ວຍເດ້. ແຕ່ບໍ່ຮູ້ວ່າມື້ນີ້ຊິແລ້ວຫຼືບໍ່ ຍັງອີກລັອກໜຶ່ງເນາະ. ອັນນີ້ມັນເປັນລັອກທີສອງ ຍັງອີກລັອກໜຶ່ງ. ໂອ້ ທາງນີ້ກໍໄດ້. ທຸກຄົນຢາກຮູ້ບໍ່ ເຮົາຢູ່ໃສຄືສູງແທ້? ຢູ່ສະລິງ. ໂອ້ ອັນນັ້ນກໍຄືທີມງານຂອງເຮົາເຮັດງານເນາະ. ໃບຕອງກ້ວຍເພື່ອນນວນ ນວນ ນວນ ນວນ. ເອົາ ເຮັດ ເຮັດ. ນີ້ຄືເສັ້ນທາງ. ແມ່ນບໍ່ ຂຶ້ນເສັ້ນທາງຊິຫານເຂົາບໍ່? ແມ່ນແຫຼະ ທາງເຮົາໄປຕັກນ້ຳເດ້ ທາງຂຶ້ນຊິຫານເຂົາຫັ້ນເດ້. ນີ້ຄືໂກດັງລ້າງກ້ວຍ. ກູ ເອີຍ ແລ້ວລະບໍ່? ນີ້ກໍຄືສະລິງເນາະ. ສະລິງໂຕນີ້ກໍຊິສະໄຕລ໌ດຽວປະມານສ່ຳເສັ້ນທາງແຖວອັນນັ້ນ ຫຍັງ ປະເທດໄທຫັ້ນແຫຼະ ສວນຫັ້ນສວນນີ້ ນີ້ເດ້ ນີ້ ມັນຈອດກັນແບບນີ້ ນີ້ ບ່ອນສະຫຼັບລາງໂຕນີ້ ນີ້ເດ້ ບ່ອນສະຫຼັບລາງ. ປົດລັອກໂຕນີ້ ນີ້ ປົດລັອກໂຕນີ້ ໃຊ່ລະ ນີ້ ປົດລັອກໂຕນີ້ ນີ້ ແລ້ວກໍມາໃສ່ໂຕນີ້ ນີ້ເຮົາຊິເຮັດໃຫ້ເບິ່ງເດີທຸກຄົນ. ນີ້ ແລ້ວກໍຍົກມາ ຫັ້ນ ກໍຊິປະມານນີ້ ແລ້ວກໍຊຸກລັອກໂຕນີ້ໄປ. ແຕ່ໂຕນີ້ມັນບໍ່ຈ້ຳກັນປານໃດ ປົກກະຕິມັນຊິຈ້ຳກັນ. ແລ້ວກໍຍົກໄປ ໃສ່ນີ້ ຊຸກມັນເຂົ້າ ກໍຊິປະມານນີ້ ສຳລັບລາງໂຕນີ້. ໂຕນັ້ນສວນມັນເດີ ສວນມັນ. ສຳລັບຄລິບນີ້ກໍຊິຈົບພຽງເທົ່ານີ້ພີ່ນ້ອງເອີຍ. ເມື່ອເບິ່ງວິວສວນກ້ວຍນຳກັນແລ້ວກໍໄດ້ ຊິໄດ້ໄປທຳງານຕໍ່. ຖ້າຜູ້ໃດມັກຊົມຄລິບນີ້ກໍສາມາດກົດໄລກົດແຊໃຫ້ເດີ ເພື່ອເປັນກຳລັງໃຈທີມງານຂອງພວກເຮົາເນາະ, ບໍ່ວ່າຊິເປັນທາງເຟສບຸກ ຫຼືວ່າຢູທູບ ຫຼືວ່າຕິກຕັອກເນາະ. ສ່ວນຫຼາຍຕິກຕັອກກະມັນຊິບໍ່ໄດ້ລົງດອກ ເພາະວ່າເອົາລົງແລ້ວບໍ່ມີຄົນກົດໄລ ບໍ່ມີຄົນກົດໃຈໃຫ້ ມັນກະບໍ່ໄດ້ເປັນກຳລັງໃຈເນາະ. ເຮົາກະເລີຍບໍ່ຢາກເອົາລົງ ຊິປ່ອຍລົງແຕ່ທາງຢູທູບ ຫຼືຕິກນັ້ນກັບເຟສບຸກເນາະ.